ສະບາຍດີ ຄືນມາອີກແລ້ວເດີ້ທຸກຄົນ. ມື້ນີ້ພິທີກອນຂໍມາໃນຊຸດສາວລາວຍຸກໃໝ່ເນາະ. ບົດກ່ອນພວກເຮົາໄດ້ຮູ້ແລ້ວວ່າ ກົດໝາຍວ່າດ້ວຍຄົນພິການແມ່ນຫຍັງ, ເປັນຫຍັງມັນຈຶ່ງສຳຄັນ ແລະ ເປົ້າໝາຍໃຫຍ່ໆມີຫຍັງແດ່. ມື້ນີ້ພວກເຮົາຈະເຂົ້າຫາເນື້ອກົດໝາຍຈິງລະ, ຄືກັບວ່າຕອນນີ້ພວກເຮົາຍ່າງເຂົ້າປະຕູຫ້ອງຮຽນ ແລະ ອາຈານກຳລັງຈະຂຽນໜ້າກະດານ. ມາດຕາ 1 ຈຸດປະສົງ. ມາດຕາ 1 ບອກວ່າ ກົດໝາຍສະບັບນີ້ຖືກສ້າງຂຶ້ນເພື່ອຫຍັງ? ເວົ້າງ່າຍໆກໍຄື ກົດໝາຍນີ້ມີໄວ້ເພື່ອຄຸ້ມຄອງ ແລະ ຮັບປະກັນສິດຂອງຄົນພິການຢ່າງເທົ່າທຽມ. ແຕ່ເພື່ອໃຫ້ຈື່ງ່າຍ ແລະ ຈິນຕະນາການອອກ, ຂ້ອຍຈະເລົ່າໃຫ້ຟັງແນວນີ້. ກົດໝາຍນີ້ເໝືອນກຳແພງທີ່ຢືນຢັນວ່າ ຄົນພິການມີສິດ ແລະ ຜົນປະໂຫຍດອັນຊອບທຳຄືກັນກັບຄົນອື່ນ. ເວົ້າໃຫ້ເຫັນພາບ, ຄົນພິການມີສິດຮຽນ, ມີສິດເຮັດວຽກ, ມີສິດໄດ້ຮັບການບໍລິການສາທາລະນະ, ມີສິດເຂົ້າຮ່ວມສັງຄົມ. ບໍ່ແມ່ນສົງສານແລ້ວໃຫ້, ແຕ່ແມ່ນສິດທີ່ຕ້ອງໄດ້ຮັບ. ມື້ນີ້ເຮົາຕ້ອງກ້າເວົ້າໃຫ້ແຈ້ງໆ. ບາງເທື່ອຄົນພິການບໍ່ໄດ້ລຳບາກເພາະຮ່າງກາຍ, ແຕ່ລຳບາກເພາະສາຍຕາ ແລະ ຄຳເວົ້າຂອງຄົນ. ກົດໝາຍເນັ້ນວ່າຕ້ອງລຶບລ້າງການຈຳແນກ, ຄືການເຍາະເຍີ້ຍ, ສຽດສີ, ກີດກັ້ນ, ປະຕິເສດການໃຫ້ບໍລິການ. ມັນເໝືອນຕິດປ້າຍໃຫ້ຊັດວ່າ ນິໄສແບບນີ້ບໍ່ແມ່ນເລື່ອງຕະຫຼົກ, ແຕ່ເປັນການລະເມີດສິດ. ຈຸດປະສົງອີກຂໍ້ທີ່ສຳຄັນຫຼາຍ ແມ່ນສ້າງເງື່ອນໄຂໃຫ້ຄົນພິການພັດທະນາຕົນເອງ ແລະ ເພິ່ງຕົນເອງ. ເວົ້າໃຫ້ເຫັນພາບ, ບໍ່ແມ່ນເຮັດໃຫ້ຄົນພິການເປັນຜູ້ຂໍ, ແຕ່ເຮັດໃຫ້ເປັນຜູ້ສ້າງ. ບໍ່ແມ່ນຢູ່ແຕ່ບ້ານ, ແຕ່ອອກມາມີອາຊີບ ແລະ ມີລາຍຮັບ. ກົດໝາຍບໍ່ໄດ້ຢາກໃຫ້ຜູ້ພິການໄດ້ຂອງ, ແຕ່ຢາກໃຫ້ໄດ້ໂອກາດ. ຂໍ້ນີ້ເປັນຄຳທີ່ຄວນເວົ້າດັງໆເລີຍ. ຄົນພິການຕ້ອງໄດ້ຮັບຄວາມສະເໝີພາບທັງການເມືອງ, ກົດໝາຍ, ເສດຖະກິດ, ວັດທະນະທຳ, ສັງຄົມ ແລະ ຄອບຄົວ. ສະເໝີພາບບໍ່ໄດ້ໝາຍເຖິງໃຫ້ຄືກັນທຸກຢ່າງ, ແຕ່ໝາຍເຖິງເຮັດໃຫ້ເຂົ້າເຖິງໄດ້ຄືກັນ. ຕົວຢ່າງ, ຄົນທົ່ວໄປຂຶ້ນຂັ້ນໄດ, ຄົນພິການຕ້ອງມີທາງເນີນ. ນີ້ບໍ່ແມ່ນພິເສດ, ນີ້ແມ່ນເທົ່າທຽມ. ມັນມີອີກຂໍ້ທີ່ສວຍງາມຫຼາຍ. ກົດໝາຍນີ້ບໍ່ໄດ້ເຮັດແບບຢູ່ໂລກຄົນດຽວ, ແຕ່ເຮັດໃຫ້ການພັດທະນາຄົນພິການຂອງລາວໄປພ້ອມກັບພາກພື້ນ ແລະ ສາກົນ. ຄືບອກວ່າ ລາວເຮົາກໍເອົາໃຈໃສ່ສິດຄົນ ແລະ ມີມາດຕະຖານການພັດທະນາທີ່ທັນສະໄໝຄືກັນ. ຖ້າຈະສະຫຼຸບມາດຕາ 1 ໃຫ້ສັ້ນ ແລະ ຈື່ງ່າຍ, ກົດໝາຍນີ້ມີໄວ້ເພື່ອປົກປ້ອງສິດ, ບວກຢຸດການຈຳແນກ, ບວກສ້າງໂອກາດ, ບວກຮັບປະກັນຄວາມເທົ່າທຽມ ແລະ ເຊື່ອມໂຍງສາກົນ. ໂອເຄ, ມາດຕາ 1 ຈົບແລ້ວ. ບົດນີ້ຖືກັບເປີດໃຈຄົນອ່ານວ່າກົດໝາຍຢາກໄດ້ຫຍັງ. ບົດຕໍ່ໄປຈະເລີ່ມມາດຕາ 2 ແລະ 3 ຈະເຂົ້າເນື້ອຫາກຳນົດຄຳສັບ ຫຼື ຄວາມໝາຍແບບແຈ້ງໆ ເຊັ່ນ ຄົນພິການ, ສິ່ງກີດຂວາງ, ການຈຳແນກ ແລະ ບອກເລີຍ ບົດໜ້າມ່ວນແນ່ນອນ. ຂອບໃຈ.